ແລ້ວບັດເຮັດຮົ້ວເຮັດຫຍັງກໍໄປຊິຮອດ ຢ້ານເຮັດຢູ່ຕາລາງເລີຍເນາະ. ເອີ ຖ້າເຮົາບໍ່ເຮັດກໍຈະເປັນບ່ອນຫຼັກໄມ້. ເອີ ບໍ່ເຮັດກໍໄດ້ເນາະ ມັນບໍ່ຈຳເປັນຕ້ອງເຮັດດອກນີ້. ເຮືອນບໍ່ງາມລາວວ່າ ລາວວ່ານີ້ຊິດອກ ລາວທ້ວງໃນນີ້ຊິດອກ ບໍ່ໄດ້ທ້ວງຫຍັງເນາະ. ບໍ່ ບໍ່ໄດ້ທ້ວງຫຍັງ ຢ້ານເຮືອນບໍ່ງາມ. ເອີ ຢ້ານວ່າເຮືອນບໍ່ງາມລາວວ່າ. ເລື່ອງເຈົ້າເຮັດຢູ່ກິນລາວແລ້ວ. ໂດຍ ໂດຍ ເອີ ໂດຍ ຊິໄລ່ລາວເອງ. ໂດຍ. ຕິດຂໍອະໄພ. ຂ້ອຍວ່າບໍ່ແມ່ນແຫຼະນັ້ນ. ບໍ່ແມ່ນບໍ່? ໂດຍ. ຄັນບໍ່ແມ່ນກໍບໍ່ເປັນຫຍັງ ລາວວ່າ ຂໍແຕ່ວ່າດຶງ ໂດຍ ໃຫ້ມັນໄດ້ 16. ຕອນເຮົາດຶງຫັ້ນ ເຮົາປັກຫຼັກໃນນີ້ກໍ ບ່າວຊຽງກໍໄດ້ຖ່າຍຄລິບແລ້ວລະ. ເຮົາດຶງຫັ້ນເດ້ ເຮົາກໍປັກຫຼັກຫັ້ນ. ເອົາເນາະ ຫຼັງຈາກທີ່ວ່າຊ່າງເພິ່ນໄດ້ມາເທກັນເປື້ອນມື້ເຊົ້ານີ້ພີ່ນ້ອງເນາະ ຂຸດຫຼຸມຕີແບບໄປແລ້ວພີ່ນ້ອງເນາະ ກໍຕອນນີ້ກໍຖືວ່າເລີ່ມໝັ້ງ ຫຼືວ່າເລີ່ມຊິແຫ້ງແລ້ວພີ່ນ້ອງເນາະ. ມີແຕ່ວ່າມື້ອື່ນເນາະ ປະມານ 9 ໂມງ ອາດຈະ 9 ໂມງເນາະ ທາງຊ່າງເພິ່ນຊິໄດ້ມາດຳເນີນການຍົກຍໍເນາະ. ເອົາ ມື້ນີ້ກະກັບເຂົ້າມາກະຮອບສອງກະພໍດີທາງອ້າຍເຈືອງເນາະ ພີ່ນ້ອງເອີຍ ໄດ້ລົງມືນີ້ແຫຼະ ກັບກໍໄຜ່ລາວນີ້ແຫຼະພີ່ນ້ອງເອີຍເນາະ. ຕຳຢູ່ ເພາະວ່າເພື່ອມັນຊິເບິດນີ້ບໍ່ແມ່ນງ່າຍເດ້ເນາະ. ຍັງດີລາວໄດ້ໃຊ້ຂວານ ໃຊ້ຂວານຟັນ ຂຸດແລ້ວຟັນພີ່ນ້ອງເອີຍເນາະ. ພໍດີມື້ອື່ນເພິ່ນກໍຊິໄດ້ຕັ້ງໄດ້ຍໍ ແຕ່ບໍ່ເບິດງ່າຍດອກ ເບິ່ງນະ ຕ້ອງຄ່ອຍຟັນໄປເລື້ອຍໆແຫຼະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກັບມາຮອບນີ້ຖືວ່າຄຶ້ມຟ້າຄຶ້ມຝົນມາແລ້ວມື້ນີ້ ເມື່ອກີ້ນີ້ພໍດີມັນລົງເມັດພໍດີປ່ອຍໆ ພີ່ນ້ອງເນາະ. ປາໂຕ ງົວໄປເດ້ເນາະ ຫາກິນມັນຕົງມັນຕົ້ນບໍ່ຈັກນະ. ໄປຊະ ດຽວໄປເບິ່ງນຳກັນພີ່ນ້ອງເອີຍ ວ່າໄດ້ຈັກຕົ້ນຈັກຕໍແລ້ວເນາະ. ມື້ອື່ນບັດເພິ່ນຈະໄດ້ຍົກຈະໄດ້ຍໍໄດ້ນີ້ເນາະ. ໄປ ເອົາເນາະ ໂອ້ ກຳລັງຟັນຕຳຢູ່. ເປັນຈັ່ງໃດ ຊິເປັນຕາແລ້ວງ່າຍຢູ່ບໍ່ລຸມື້ນີ້ ທາງເຈືອງເຮົາເນາະ. ໄດ້ຈັກເຫງົາແລ້ວເຮີ້ຍ? ຮະ? ສອງສາມແລ້ວ. ໄດ້ສອງສາມແລ້ວ. ໂດຍ. ສາມເຫງົາແລ້ວ. ຍາກບໍ່? ຍາກບໍ່? ໂອ້ ແຂງບໍ່? ໂດຍ. ໄມກ່ອນພີ່ນ້ອງເອີຍ. ເອົາ ສະບາຍດີ FC ເພິ່ນແດ່ເດີ. ໂດຍ ສະບາຍດີເດີ. ໂອ້ຍເນາະ ເອົາ ເຕີມແລ້ວບໍ່? ໂດຍ ຍັງ. ຮະ? ຍັງບໍ່ໄດ້ເຕີມເນາະ. ເຕີມ ເຕີມ. ໂດຍ. ເນາະ ແຫ້ງແລ້ວບໍ່ນີ້ນະ? ໂດຍ. ເຕີມພະລັງກ່ອນເນາະ ພໍດີ. ໂອ້ ນີ້ຂຸດໄດ້ເດ້ເນາະ ສັບໄດ້ບໍ່ໂຕນີ້? ໂດຍ. ສັບລົງຊີ້ບໍ່? ໂດຍ. ເອີ ມັນແຂງເນາະ. ໂດຍ. ແຕ່ວ່າມັນເປັນນ້ຳຢູ່ນະ ເຂົາວ່າຄືມັນຫາວ ມັນຫຍັງວ່າເຮົາຈູດເນາະ ອັນນີ້ມັນຍັງໃໝ່ໆວະ. ໂດຍ ຈູດມັນກໍບໍ່ໄໝ້. ຟັນ ເຮົາຂຸດພໍດີຟັນໄດ້ກໍພໍເນາະ. ໂດຍ. ມັນບໍ່ໂປ່ງເນາະ ບໍ່ໄດ້ເຮົາກໍອັນ ມັນຕາຍມັນຫຍັງ ພາຍມື້ໜ້າກໍຈັ່ງຂົນລົງໄປອີກ. ແຕ່ວ່າໂຕແຂງ ໂຕນີ້ໂຕຊິແຂງ ນີ້ຂອງໃຜ ຂອງຊ່າງບໍ່? ແມ່ນ. ອໍ ງັດຂອງລາວຫັກເລີຍເນາະ. ໂຕນີ້ລະຊິຍາກແດ່ເນາະ ເຈືອງເນາະ. ແມ່ນ. ບັດຝັງເສົານີ້ ຕັດໃຫ້ມັນພຽງຊື່ກໍຢ່າເນາະ. ມັນພຽງຊື່ກໍໄດ້ແຫຼະ ເອົາກໍໄດ້ ຫຼືວ່າ ຕັດໝົດຮາກມັນ ອຸ້ຍ. ໂອ້ຍ ມັນເລິກເດ້. ໂດຍ. ຕ້ອງຂຸດເວິງບັກໃຫຍ່ເດ້ນີ້ນະ. ມັນເປັນຂຸມເລີຍນະນີ້. ເພື່ອຊິຂຸດເບິດນີ້ ມັນກໍຕ້ອງຟັນລົງໄປອີກ ຟັນແບບນີ້ກໍໄດ້ແຫຼະ. ໂດຍ. ເນາະ ເອົາໃຫ້ມັນພຽງດິນຫັ້ນນະ. ໂດຍ. ປະມານນັ້ນໂຕ ເຈົ້າ ກໍອັນນີ້ຊ້ຳ ກໍໄມ້ໄຜ່ຊ້ຳ ບໍ່ແມ່ນກໍໄມ້ໄຜ່ ຈັກໜໍ່ໄມ້ອີ່ຫຍັງພີ່ນ້ອງເອີຍ. ຮາກມັນຢູ່ເທິງ. ນີ້ຮາກມັນ. ແຕ່ວ່າພໍສັບເຂົ້າໄປມັນກໍອ່ອນຢູ່. ໂດຍ. ມັນແຂງໃນຕອນທຳອິດຊື່ ມັນເປັນຄືຕົ້ນພ້າວເດ້. ໂດຍ. ແກ່ນມັນເນາະ. ໂດຍ. ເຮີ້ຍ ງົວ ງົວແມ່. ໂດຍ ເບິ່ງມັນຢຽບໝົດຜັກເຮົາ. ຮາກມັນກໍຂຶ້ນບໍ່ໄດ້ເລິກປານໃດ ສັບນີ້ກໍໄດ້. ຟັນຕົວນີ້ ເພິ່ນຍໍເສົາຂຶ້ນກະເອົານີ້ອອກ ນີ້ອອກ ຟັນງ່າຍ. ມັນອົມເລິກຢູ່ບໍ່ຕົວນັ້ນ? ແມ່ນ ຫອມ. ຫອມບໍ່? ໂດຍ. ໄຄຢູ່ມັນບໍ່ແດດ ຖ້າມັນແດດ ໂອ້ ເອົາ ມີແຕ່ມັນບໍ່ແດດພີ່ນ້ອງ. ຈັບນີ້ກ່ອນ. ວ່າຢູ່ປະໄວ້ໃຫ້ມັນປົ່ງຂຶ້ນເດີ ວ່າຢູ່ເວລາປຸກເຮືອນ ໃຫ້ມັນຂຶ້ນແລ້ວເຮົາກໍເວລາຢາກກິນກໍເປັນປອກກິນໂລດ. ຢ້ານມັນຄະລຳ. ມັນບໍ່ຄະລຳດອກ ມັນງ່າຍ. ໂດຍ ມັນຄະລຳເດ້. ໜຶ່ງນີ້ ຮະ? ໜຶ່ງນີ້ເຮົາຕັ້ງເຮືອນ ຕັ້ງເຮືອນແບບ ຕັ້ງເຮືອນບ່ອນພັກບ່ອນຫຍັງແບບນີ້ ມັນບໍ່ໄດ້. ຄັນຕັດແລ້ວໆແບບນີ້ຫັ້ນໄດ້ຢູ່. ເພິ່ນບໍ່ໃຫ້ຕັ້ງເຮືອນກວມຕໍ. ແມ່ນ. ສອງມານີ້ ຮາກໄມ້ບໍ່ຫ້າມ ຫ້າມບໍ່ໃຫ້ຂຶ້ນເຮືອນ. ຮາກມັນກໍແບບ ຮາກມັນ ຫົວມັນ ຫົວຢູ່ລຸ່ມ ບັດເຮົາໃສ່ຢູ່ເຮືອນຫັ້ນ ໄປເອົາໄວ້ຫົວມັນຢູ່ເທິງອີກ. ແມ່ນ. ມັນກໍຄະລຳຄືກັນ. ແມ່ນ. ເດ້ ໜໍ່ມັນກຳລັງຊິອອກນີ້ ເຫັນບໍ່? ໂດຍ. ມີໜໍ່ອອກ. ຍາມຝົນຕົກມັນຊິອອກໝົດ. ຍາມຝົນຕົກອອກຢູ່. ເຮີ້ຍ ມັນຫາກິນໃບກ້ວຍ ເໝິດ ມັນຢຽບມັນເອີຍ ຄອນເອີຍ ອ່ອນ. ເອີ ໜໍ່ມັນກຳລັງຊິອອກ. ມັນອ່ອນຢູ່ ຄຳໄດ້ຟັນ ແຕ່ວ່າມັນຟັນຢາກຟັນຍາກແດ່ ຄືມັນ ແບບມັນຕິດກັນເນາະ. ມັນຕິດກັນ. ຖ້າວ່າມັນຢູ່ຂອງຕໍໃຜຕໍມັນ ມັນກໍຊິຟັນງ່າຍເນາະ ແຕ່ມັນຕິດກັນໂພດເດ້. ໂດຍ. ຟັນຕົວໜຶ່ງກັບຕົວໜຶ່ງ ຕ້ອງເຊາະເອົາ ຄືວ່າແຫຼະ ມັນກໍຢາກຍາກແດ່ໜ້ອຍໜຶ່ງ. ເຕີມພະລັງກ່ອນ ກິນກາແຟກ່ອນ ມັນຈັ່ງ ໂດຍ ມີແຮງ ມີແຮງສູ້. ໂອ້ ບ່າວສອນໄປໃສເນາະ? ບໍ່ເຫັນບ່າວສອນມື້ນີ້. ບ່າວສອນໄປທາງສວນ. ທາງສວນແລ້ວບໍ່? ໂດຍ ລາວໄປແຕ່ເຊົ້າແທ້. ອໍ ລາວພາເຮົາໄປເອົາແຮງ ເຮົາວ່າຍັງຄາວຽກ. ອໍ ຊິເອົາແຮງໄດ້ ຂ້ອຍກໍ ຄັນຂ້ອຍບໍ່ຄາວຽກຊິໄປຊ່ອຍລາວຢູ່. ມັນຄາວຽກແດ່ຊ່ວງນີ້. ໂດຍ. ເຮົາເຂົ້າໃຈຢູ່ດອກ. ໂດຍ ເນາະ ທາງນີ້ກໍຍັງມີແຫຼະ ຍັງມີວຽກພັນຕົງພັນຕໍ່ໄປ ແລ້ວກໍຊ່າງເພິ່ນມານີ້ມື້ນີ້ເນາະ. ໂດຍ. ຄືຊ່ອຍເພິ່ນເລັກໆນ້ອຍໆນະ ຊ່ອຍຊ່າງກໍ ເພາະວ່າ ໂດຍ ເຮົາຊ່ອຍຫິ້ວນ້ຳຫິ້ວໃນໃຫ້ເພິ່ນນັ້ນແຫຼະ. ໂດຍ. ກໍບໍ່ໄດ້ວ່າຊ່ອຍ ສົມປູນເນາະ. ບໍ່ໄດ້ວ່າຊ່ອຍຫຍັງເຕັມທີ່ມາກມາຍດອກ. ຊ່ອຍກໍຮຽນເລີຍລະ ເທື່ອໜ້າຊິໄດ້ຮູ້. ເຮົາກໍຊິໄດ້ມີຄວາມຮູ້ພ້ອມ. ໂດຍ. ເນາະ ເຮັດເອງກໍໄດ້ມື້ໜ້າ ວ່າເພິ່ນເຮັດຈັ່ງໃດຈັ່ງໃດ. ຂວານມີອັນດຽວແມ່ນບໍ່? ແມ່ນ. ມີອັນດຽວເນາະ ຂວານເນາະ ຂວານຟ້າ. ປຶບ ຕໍ່ນີ້ ນະ ຄົມແມ່ນຢູ່ນີ້. ຕໍ່ນີ້ອອກກ່ອນ. ຖ້າມັນບໍ່ຕິດກັນ ມັນກໍຊິງ່າຍ ເອົາໄປ. ພໍຟັນໄດ້ແລ້ວມັນກໍອ່ອນຢູ່. ໂດຍ. ມັນຍັງເປັນນ້ຳຢູ່ເດ້. ໂດຍ. ກໍບໍ່ຖືວ່າແຂງປານໃດ. ໂຕນີ້ແຫຼະນີ້ເນາະ ຊິຍາກໜ້ອຍຈຽງເນາະ. ໂດຍ. ມັນເປັນຈຸ່ມກັນໂພດເນາະ ໂຕນີ້ເນາະ. ແມ່ນ. ຍາກນີ້ນະໂຕນີ້ ຈັກຕັດມັນກໍຕັດບໍ່ໄດ້. ມັນບໍ່ກິນແລະ ຂີ້ດິນຫຼາຍ. ມັນຕິດຂີ້ດິນ ມັນບໍ່ເປັນຕາຕັດ. ໂດຍ. ມັນຊິຕັດໄດ້ໃດ? ຄ່ອຍຜ່າເອົາລະ. ຄ່ອຍຜ່າເອົາ ຂໍໃຫ້ມັນພຽງເລັກໆນ້ອຍໆນະ. ໂອ້ ໂຕນີ້ກໍໃຫຍ່ ໂຕນີ້ຍັງຕິດເນາະ. ໂດຍ. ຕ້ອງສັບນະ. ພຽງຂາ ຫຶ ສ່ຳຂາໃຫຍ່. ບໍ່ວິດເນາະ. ໂດຍ. ຢູ່ນີ້ກໍດິນມັນສຽງເດ້. ຄຳຫຍັບໄປພຸ້ນອີກ ຫຍັບໄປພຸ້ນອີກກະບໍ່ວິດຄືເກົ່າເນາະ. ໂດຍ. ຄຳວ່າໃຫ້ມັນຕົກນີ້ກະ ແມ່ນຫຍັງນະ? ວ່າຄຳວ່າຫຍັບໃຫ້ມັນຕົກນີ້ນະ. ໂດຍ. ກະທາງນັ້ນກະສັ່ນໜ້ອຍໜຶ່ງເນາະ. ໂດຍ. ຕົກພຸ້ນອີກ ຍັງບໍ່ໄດ້ຢູ່ ກໍເລີຍຈຳເປັນຕິດນີ້ ຕິດອັນໄມ້ຕະໂຄນນີ້. ແຂງໂຕນີ້ ໂຕນີ້ໂຕເພິ່ນຕັດແຕ່ເຫິງເດ້ນີ້. ໂດຍ ພຸ້ນໂຕແຂງຫັ້ນ ມັນອອກໜໍ່ປີກາຍນີ້ແຫຼະ. ອັນນີ້ອັນໂຕອ່ອນໆນີ້ ອັນນີ້ປີນີ້ນີ້. ແມ່ນ. ໂຕນີ້ຍັງອ່ອນຢູ່ນີ້. ບໍ່ ນີ້ກໍແມ່ນ. ໂອ້ ຕ້ອງໃຊ້ແບບໃດເນາະ ຕັດມັນຈັ່ງຊິງ່າຍ? ຕ້ອງຂຸດກ່ອນລະ. ຂຸດແບບນີ້ ຂຸດດິນອອກເນາະ. ໂດຍ. ຂຸດຕົວນີ້ອອກ. ໂອ້ ນັ່ງຍາກ ຫຼິ້ນໝາກກະຕ້ອມເດັກນ້ອຍເຈັບອັນນີ້ເລີຍ. ໂດຍ. ໂອ້ ເຈັບອີ່ຫຼີເຈີງເລີຍ. ໂດຍ. ເຮົາກໍເຄີຍແຫຼະເຕະກະຕໍ້. ເອົ້າ ຫຼິ້ນຄ່ອຍໆດອກມື້ນະ. ໂດຍ. ຖ້າບ່າວຊຽງນະມື້ນະ. ຢູ່ເຮືອນຂ້ອຍຫັ້ນບໍ່? ບໍ່ ຢູ່ບ້ານອັນນັ້ນ ໜອງຫົວເພິ່ນນະ. ໂດຍ. ຫາສາວບຸດເພິ່ນມື້ນະ ເຈັບເລີຍ. ໂຕ ປິ່ນສາມຂາບໍ່ຈັກ. ຮະ? ປິ່ນສາມຂາບໍ່ຈັກເຈັບ. ບໍ່ ເຕະທຳມະດານະ ເຮັດຕອກແຕກຕອກແຕກຫຼິ້ນນຳເດັກນ້ອຍຊື່. ໂດຍ. ເຈັບເລີຍເນາະ ມັນບໍ່ໄດ້ເປັນ ມັນບໍ່ໄດ້ຫຼິ້ນນີ້ບໍ່? ໂດຍ. ຈົນຊິຍ່າງບໍ່ໄດ້. ຕົວນີ້ອ່ອນຢູ່ຕົວນີ້. ໂດຍ. ສະບາຍຕົວນີ້ ກຳໜໍ່ມັນຍັງຂຶ້ນບໍ່ຫຼາຍເດ້ຕົວນີ້. ມັນກໍບໍ່ເລິກປານໃດ. ຢ້ານໂຕກາງຫັ້ນລົງ ເລິກ. ໂຕເຫງົ້າ ໂຕທຳອິດທຳບໍ່ມັນເນາະ. ແມ່ນ. ໂຕນີ້ ໂຕທຳອິດມັນ ໂຕນີ້ ໂຕນີ້. ແມ່ນ. ໂຕນີ້ແຫຼະ ໂຕນີ້ມັນເປັນໂນນເລີຍສະບາຍ. ອັນນີ້ກໍໜໍ່ ໜໍ່ປີນີ້. ອັນນີ້ກໍຍັງຊິໄດ້ສັບໃໝ່ອີກເດ້ນີ້. ໂດຍ ສັບແລ້ວ. ຊ່າງມັນກໍຊິດີນີ້ເດ້. ເບິ່ງ ລອງຂວນກ່ອນ. ຂອງຂວນໄວ້ນີ້ລະ ຂອງພໍ່ລະ. ນ້ຳແຕກຈັກໆ. ໂອ້ໂຫ ມັນເນົ່າເນາະ. ໂດຍ. ມັນເນົ່ານີ້. ນີ້ໜໍ່ມັນກຳລັງຊິຂຶ້ນນີ້ ໜໍ່ມັນກຳລັງຊິອອກ. ມັນຊຸ່ມນ້ຳເດ້. ໂດຍ. ອອກໃໝ່. ມາ ມາ ຂຸດຕໍ່ ຂຸດຕໍ່. ໂດຍ. ເຈົ້າຝັງລົງຢູ່ບໍ່ນີ້? ເຈົ້າປູກເລິກຢູ່ບໍ່? ບໍ່? ມັນຍັງຊິເລິກກວ່ານີ້ຢູ່ບໍ່? ຖາມເຈົ້າຂອງເນາະ ເຈົ້າຂອງລາວປູກ. ໂດຍ. ມັນປູກບໍ່ເລິກກວ່ານີ້ດອກ ແຕ່ວ່າບັດນີ້ນະ ມັນຂະຫຍາຍອອກຫຼາຍ. ກໍນີ້ຈັກປີເຈົ້າປູກນີ້ນະ? ຮະ? ບໍ່ ປະມານຫັ້ນນະ ຄາດເດົາໄວ້ນະ ຮອດບໍ່ 2 ປີ? ເບິ່ງລັກສະນະກໍນີ້ກໍຊິປະມານສາມແລ້ວເນາະ. ໂດຍ ກວ່າແຫຼະ ສາມ. ກວ່າບໍ່? ເບິ່ງຮາກມັນຈົນອອກປານນີ້ ເວລາເຮົາປູກຫັ້ນປະມານປີປາຍແລ້ວມັນຈຶ່ງຂຶ້ນ. ນີ້ມັນກໍບໍ່ເລິກປານໃດນີ້ເນາະ. ນີ້ ມັນອອກມາເປັນໂງນເລີຍ. ໂດຍ. ເບິ່ງ ແຕ່ວ່າມັນຫາກ ຄຳວ່າເຮົາຂຸດ ມັນກະກົ້ນອອກຊິໄດ້ຢູ່. ໂດຍ. ນີ້ຄືໜໍ່ປີນີ້ເນາະ ອອກເປັນຫົວຊີ້. ນີ້ ເອົາໄປປູກຢູ່ວ່າຕິດຈັງນີ້ບໍ່? ຈັກແລ້ວ ບໍ່ຮູ້ຄືກັນ ໄດ້ກັນຢາກເປັນກັນ ເອົາແຕ່ຮາກມັນບໍ່ຮູ້ຄືກັນ. ນີ້ ນີ້ມີໜໍ່ເດ້ນະ. ມີໜໍ່ຢູ່ນະ. ບາງເທື່ອຢູ່ ເນາະ ໜໍ່ມັນກຳລັງຈະອອກນີ້. ຍັງຕິດຢູ່ ຮາກມັນຢູ່ໃນໜໍ່ ໜໍ່ມັນກຳລັງຈະອອກເປັນຕາຢູ່. ບໍ່ໄດ້ໄປໃສບໍ່? ບໍ່. ອໍ ຢູ່ເຮືອນເນາະ. ເບິດແລ້ວບໍ່ເງິນຂາຍດິນນະ? ໂອ້ຍ ໝົດແລ້ວ. ໝົດແລ້ວ? ຍັງ. ອໍ ໝົດແລ້ວ ຊື້ງົວຊື້ຫຍັງກໍເຮັດ ຊື້ງົວເຮັດດອງໃຫ້ລູກຊາຍບໍ່? ອໍ. ຄືບໍ່ຫຍັບໄປພຸ້ນເຮັດນີ້? ຄືວ່າມາຫຍັບພີ້ ບັດເວລາໃສ່ຕາໜ່າງມັນກໍຖືກຢູ່ຕາລາງເຮືອນໂລດແຫຼະນີ້. ບໍ່ ບັດເວລາໃສ່ຕາໜ່າງຖືກຢູ່ຕາລາງເຮືອນໂລດແຫຼະນີ້ ກໍບໍ່ເປັນຫຍັງ ຢ້ານຂີ້ໄລ່ໃສ່ ບໍ່ໃສ່ຕາໜ່າງຖືກຢູ່ຕາລາງເຮືອນແຫຼະ. ບໍ່ຖືກດອກ ພຸ້ນເດ້ ຈູດໄປຫັ້ນເດ້. ຖ້າຫຼັກນີ້ຕິແມ່ນ ໂຕນັ້ນລະຫວາ? ບໍ່ແມ່ນ. ບໍ່ແມ່ນບໍ່? ເອີ ຈະແທກເບິ່ງທາງນອກ. ໂອ້ ແຕ່ຫຼັກພຸ້ນ ຫຼັກອັນນຳຕີນເຈົ້າເນາະ. ແມ່ນ. ສົມມຸດວ່າໃສ່ຕາໜ່າງກະຍ່າງໄປຍ່າງມາຄືບໍ່ຢາກໄດ້ ມັນຢູ່ແຕ່ເປັນຢູ່ຕາລາງເຮືອນເລີຍ ມັນຂີ້ລ້າຍແນວນັ້ນ. ມັນຫຍັບບັດຍັງນີ້ນັ້ນ ມັນຄາຕໍເດ້. ບັດຊິຍື່ນອອກພີ້ ບັດທາງນັ້ນບັດສັ້ນໂພດ. ເປັນຫຍັງ ເປັນຢ້ານຂີ້ລ້າຍເຮືອນຊື່ໆ. ສົມມຸດວ່າເວລາໄດ້ນະ ສົມມຸດວ່າໃສ່ຕາໜ່າງ ມັນຖືກຢູ່ຕາລາງເຮືອນ. ໂດຍ ໂດຍ ເປັນຫຍັງດອກ ໄດ້ຢູ່ດອກ. ເພາະວ່າມັນຄາອັນນີ້ເດ້ ໄດ້ຢູ່ດອກ ເປັນຫຍັງດອກ. ຢ້ານຂີ້ລ້າຍເຮືອນຊື່ ໆ. ໂດຍ ບໍ່ຂີ້ລ້າຍດອກ ບໍ່ຄ່ອຍໄດ້ໃສ່ດອກ ຕາໜ່າງກໍບໍ່ມີຫຍັງເນາະ. ເອົາສ່ຳນີ້ໄປກ່ອນ. ໂດຍ. ນະ ຕັດເລີຍໄປປາຍນະ. ຮະ? ລາວຖາມວ່າຕິດເລີຍບໍ່ ແຕ່ບໍ່ຈັກແລ້ວ ເບິ່ງຫັ້ນແຫຼະເນາະ. ຕາມເຮົາແທກຕະກີ້ຫັ້ນແຫຼະ. ເບິ່ງ ເຈົ້າແທກເບິ່ງແຕ່ຫຼັກພຸ້ນໄປຫານີ້ຫັ້ນ 16 ແມັດເນາະ ທາງຍາວ. ແລ້ວກໍແທກລອງເບິ່ງມັນຖືກບ່ອນໃດ ສົມມຸດວ່າເຮັດຮົ້ວເຮັດຫໍນະ ເວລາເຮັດຫຼັກໄມ້ນະ ຫຼືຢາກເຮັດຕາໜ່າງ. ບໍ່ແຕ່ເຮີກແຫຼະ ຫຼັກນີ້. ເອີ ກໍແທກເບິ່ງ ຊິຖືກຫຼັກນີ້. ບໍ່ ຫຼັກນີ້ ຫຼັກຢູ່ນຳຕີນລາວນະ. ຖືວ່າຊື້ຫຼັກນີ້ ວ່າແທກພຸ້ນກາຍພຸ້ນກໍບໍ່ເປັນຫຍັງ ຮອດ 16 ແມັດກໍແລ້ວເນາະ. ຫຼືວ່າຖືກນີ້ກໍໄດ້ ຫຼືວ່າຖືກພີ້ກໍໄດ້. ບໍ່ຮອດ ຕາມເຮົາເບິ່ງມັນບໍ່ຮອດດອກແຖວນີ້ຫັ້ນ. ເອີ ກໍຢູ່ນີ້ແຫຼະ ຫຼັກເກົ່າ ຫຼັກເກົ່າ. ເບິ່ງນີ້ຊື່ ໆ ເຕີນນະ ບໍ່ໃຫ້ແທກຫຼັກນີ້. ເອີ ກໍແທກເບິ່ງແຕ່ພຸ້ນໄປຫານີ້ ແທກເບິ່ງກໍເຫັນລະ ຖືກຫຼັກນີ້ກໍດີ. ຊິແທກເບິ່ງແຕ່ຫຼັກພຸ້ນຫາຫຼັກນີ້ ແຕ່ຫຼັກພຸ້ນຫາຫຼັກນີ້ກໍແທກເບິ່ງຫັ້ນແຫຼະ. ນີ້ແຫຼະ ນຳຕີນເຮົານີ້ແຫຼະ. ເອີ ຈະແທກເບິ່ງ ໃຫ້ສາຍຫຼັກມັນໄປໃສ? ບໍ່ ພຸ້ນແຫຼະຫຼັກເຮົາ. ເອີ ກໍເຈົ້າແທກເບິ່ງເຈົ້າກໍເຫັນ. ຮອດນີ້ເນາະ ເຫັນແຕ່ພຸ້ນຮອດນີ້ກໍບໍ່ເປັນຫຍັງ. ແຕ່ວ່າຮອດ 11 ແມັດ 16 ແມັດນະ. ແຕ່ວ່າຈື່ແຕ່ພຸ້ນໄປຫານີ້ 16 ຕອນນີ້ໄປຫາພຸ້ນ 12. ແມ່ນ. 12 ຄູນ 16. ແມ່ນ. ເອີ 12 ຄູນ 16 ເດ້. ຫຼັກນີ້ແຫຼະນີ້ ຫຼັກນີ້ແຫຼະ. ຫຼັກອັນ ເອີ ຮອດນີ້ກໍໄດ້ ຄັນແທກຮອດນີ້ 16 ກໍເອົາຮອດນີ້. ເອີ ຮອດນີ້ 16 ກໍເອົາຮອດນີ້. ແມ່ນບໍ່? ແຕ່ຫຼັກນັ້ນບໍ່ແມ່ນ. ເອີ ຈື່ໄດ້ຢູ່ ບໍ່ແມ່ນນີ້ ຢູ່ນີ້. ແມ່ນ ໄດ້ຫຼັກຕົວນັ້ນ. ແມ່ນບໍ່? ແບບດິນນີ້ມັນບ້ຽວໄປພຸ້ນ ຫຼັກຕົວນັ້ນກໍຍັດໄປພຸ້ນ. ແທກເບິ່ງຫັ້ນ ເວົ້າເລື່ອງຂອງແທກຫັ້ນ. ເອີ ບໍ່ໄດ້ ບໍ່ໄດ້ ຈັ່ງແທກເບິ່ງໃໝ່. ເອີ ຊິເອົາກັບຢາກບ່ອນໃດ ຄັນຫຼັກນີ້. ເຮົາກໍບໍ່ນັ້ນນະ. ເຈົ້າຂຸດໃສ່ໃໝ່ບໍ່ ຫຼັກຕົວນັ້ນນະ? ບໍ່ ຫຼັກແຕ່ເກົ່າ. ຕົວນັ້ນເດ້? ຫຼັກແຕ່ເກົ່າ. ຕົວໃຫຍ່ນະ? ກະເຫັນເນາະ ແຕ່ພຸ້ນນີ້ ຜູ້ນີ້ປາກຫຼັກ ສອນຄຳ ອັນນີ້ກະຫຼັກເພິ່ນໝົດ. ລາວເຮັດເອງກະໄດ້ ບໍ່ເປັນຫຍັງ ເຮົາຊິໄປຖຽງ ສົມມຸດວ່າຮອດນີ້ກະດີ ສະບາຍ. ແຕ່ວ່າເຮົາວ່າຫຼັກຕົວນີ້. ເອີ ຮອດນີ້ກະດີ. ເອີ ມັນ 16 ເດ້. ໄດ້ເລີຍໂປຣ. ເອີ ເບິ່ງກ່ອນ. ເບິ່ງນີ້ກັບຕົວນັ້ນແຫຼະ ເຈົ້າເຫັນ. ເອີ ຫຼັກນີ້ແຫຼະ. ເພິ່ນວ່າຫຼັກນີ້ກະ ຮອດນີ້ກະໄດ້ ຄັນວ່າມັນຊິແມ່ນ 16 ແມັດທາງນີ້ນະ. ໂອ້ ຫຼັກນີ້ບໍ່ແມ່ນ ອັນນີ້ຫຼັກເກົ່າ. ຫຼັກຕົວນີ້ນະ ຕົວນີ້ຫຼັກເກົ່າ ເພາະວ່າ 16 ເດ້. ນີ້ເດ້ ເສົາມັນໄປໃສຊັ້ນນີ້ນະ? ເອີ ຫຼັກມັນໄປໃສ? ເຮົາບໍ່ໄດ້ປົດ ເຂົາປົດເອງ. ນີ້ເດ້ ນີ້ ມັນເຊິ່ງນີ້ເດ້. ແຕ່ຕົວນີ້ບໍ່ແມ່ນ ຕົວນີ້ບໍ່ແມ່ນ. ນັ້ນນະ. ເພາະວ່າຕົວນີ້ນີ້ຫຼັກເກົ່າ ຕອນນັ້ນນະ ມັນນີ້ເດ້ ຕອນນັ້ນນະຢູ່ຕິດກັບກໍໄຜ່. ສັ້ນໆເດ້ ຫຼັກສັ້ນໆ ຫຼັກຊ່ຳນີ້ນະ. ເຂົາປັກໄວ້ ຕິດກັບກໍໄຜ່ເນາະ. ບໍ່ແມ່ນຫຼັກຍາວ. ແລ້ວກໍ ອ້າວ ບໍ່ແມ່ນ ບໍ່ໃຊ່ຄຳນີ້. ໃຫ້ເພິ່ນຊື້ເບິດ. ໂດຍ ເອົາ ບໍ່ຍາກດອກ ມາແລ້ວຈັ່ງແທກໃໝ່. ແມ່ນນະ. ເຮົາກໍບອກ ລາວວ່າມັນ ລາວວ່າເຮັດຄືເຮັດຈໍ້ແທ້ນະ ຢ່າມັນຍາກລາວ. ບໍ່ຢາກຂີ້ຮ້າຍເພິ່ນນັ້ນ ຂ້ອຍຊິໄປຫຍັງ ຂ້ອຍຍັງບໍ່ຕັ້ງເຮືອນແຖວນີ້. ຂີ້ຮ້າຍວ່າສົມມຸດວ່າ ຂີ້ຮ້າຍເຈົ້າຂອງເຮືອນເພິ່ນເນາະ. ໂດຍ ຂີ້ຮ້າຍເຮືອນ. ເຂົ້າໃຈແລ້ວຢູ່ດອກ ຄືວ່າ ແລ້ວບັດເຮັດຮົ້ວເຮັດຫຍັງກໍໄປຊິຮອດ ຢ້ານເຮັດຢູ່ຕາລາງເລີຍເນາະ. ເອີ ແຕ່ເຮົາບໍ່ເຮັດກໍຈະເປັນບ່ອນຫຼັກໄມ້. ເອີ ບໍ່ເຮັດກໍໄດ້ເນາະ ມັນບໍ່ຈຳເປັນຕ້ອງເຮັດດອກນີ້. ເພື່ອເຮັດຮົ້ວເຮັດຫຍັງກໍໃກ້ຕາລາງເຮືອນໂພດ. ໂດຍ ຫຼາຍອັນນັ້ນ. ເອົາ ບາງທີມັນກໍຍ້າຍ ຊິຍ້າຍອອກພຸ້ນ ບັດເພິ່ນວ່າມັນສັ້ນໂພດນະ ຄັນວ່າຂະຫຍັບໂຕນີ້ໃຫ້ມັນວິດພີ້ນະ ແລ້ວກໍໄປພີ້ກໍຍັງບໍ່ວິດອີກຕໍ່. ເອີ ກໍເວລາແທກກັນ ຄັນວ່າຮອດ 11 16 ແມັດ ຮອດຫຼັກນີ້ກໍ ເອົາ ແຕ່ນີ້ລະ ຈື່ໄດ້ຢູ່. ຮອດນີ້ຮອດ ແມ່ນ ບໍ່ແມ່ນໂຕນີ້ນະ ເພາະວ່າຕອນແທກຈື່ໄດ້ຢູ່. ບໍ່ແມ່ນກໍດີ ແມ່ນກໍດີ ຄັນຮອດກໍເອົາ. ຄັນຮອດກໍເອົາເນາະ. ເອີ ຄັນຮອດ 16 ແມັດ ຮອດຫຼັກພຸ້ນ ເອົາຮອດຫຼັກພຸ້ນ. ກໍມີແຕ່ຄວາມໝາຍວ່າຍາວ 16 ກວ້າງ 12. ໂດຍ 12 ຄູນ 16 ຫັ້ນແຫຼະ. ແຕ່ວ່າ ແມ່ນ ແຕ່ຫຼັກມັນນະ ອັນຕອນຊື້ນະຢູ່ນີ້. ຢ້ານມັນຂີ້ຮ້າຍເຮືອນລາວວ່າ ປຸກ ມັນຈໍ້ໂພດລາວວ່າ. ມັນຈໍ້ກັບແດນ ເຫັນວ່າອະນາຄົດມີຕານົງຕານາງລາວວ່າເນາະ. ເຮົາວ່າ ເອີ ເຮົາບໍ່ໄດ້ລົງ ຢ້ານລາວລົງ ແຕ່ລະລາວບໍ່ລົງ. ເວລາຄັນບໍ່ໄດ້ຕານາງກໍຕັດໄມ້ພົງໄມ້ຟາງເຮັດຮົ້ວເອົາ ກໍມັນຖືກຢູ່ໃນຊ່ຳຕາລາງເຮືອນແລ້ວ ມັນຊິຕິດກັບເສົາເຮືອນກໍອັນນັ້ນແມ່ນ ໂດຍ ມັນບໍ່ງາມ. ແມ່ນໆ ເນາະ. ໂດຍ ເອົາ ຄືຊິຫຼາຍມື້ຢູ່ດອກ ເພື່ອຊິກົນແລ້ວນີ້ນະ. ໂດຍ ກົນນີ້ແຫຼະ ກົນກໍໄຜ່ ບໍ່ແມ່ນກໍໄຜ່ເນາະ ກໍໜໍ່ໄມ້ເພິ່ນປູກ ຈັກແມ່ນໜໍ່ໄມ້ຫຍັງບໍ່ຮູ້ຊື່. ແຕ່ວ່າໃຫຍ່. ໂດຍ ໃຫຍ່ຢູ່. ແມ່ນແຫຼະ ຂຸມນັ້ນແຫຼະ ຫຼັກມັນນະ. ແຕ່ວ່າຫຼັກນັ້ນບໍ່ແມ່ນ. ມັນກໍໃຫຍ່ດີເນາະ ຕໍນີ້ກໍໄດ້ ເພື່ອຊີວິດ. ໂທ້ ແຕ່ຄ່ອຍຟັນໄປມື້ລະເລັກມື້ລະໜ້ອຍຫັ້ນແຫຼະ. ໂດຍ ເນາະ ຕອນເຊົ້າຕອນແລງເອົາ ເຮັດພໍມັນບໍ່ສູງເກີນເນາະ. ອອກແຮງງານ ໂຕນີ້ຜ້າເງາະ ຟັນບໍ່ໄດ້ ຜ້າເງາະ. ໂອ້ຍ ມັນແຂງແທ້. ຮະ? ແຂງອີ່ຫຼີ. ແຂງບໍ່? ໂດຍ ແຂງເນາະ. ຊິປັກຫຼັກໃນນັ້ນບໍ່? ຫຶ? ຊິປັກຫຼັກໃນນັ້ນ. ໂຕນີ້ແຫຼະ ໂຕອັນຫຼັກອັນຕອນຊື້ນະ ໂຕນີ້ແຫຼະ. ເຂົາວ່າອັນນັ້ນກະບໍ່ຍາກດອກ ເອົາແມັດນຳບ່າວຊຽງມາດຶງໃໝ່ກໍໄດ້. ໂດຍ ເພື່ອຄວາມເຊື່ອ ແຕ່ໂຕນັ້ນນະ ເອີ ຄຳ ບໍ່ຮອດ. ມັນບໍ່ຮອດ ກໍດີ ຮອດຫຼັກຍາວຫັ້ນກໍດີ ເກັບຮອດຫຼັກຍາວ. ເທື່ອຫຼັກນີ້ລະເທົ່າ ມັນກໍເທື່ອ ເທື່ອມັນກໍເທື່ອ. ຫຼັກນີ້ມັນບໍ່ແມ່ນ ໂຕນີ້ບໍ່ແມ່ນຫຼັກເຮົາຊື້ ຫຼັກໂຕເຮົາຊື້ຢູ່ນີ້ມື້ນັ້ນ. ແມ່ນບໍ່? ບໍ່ແມ່ນ. ຄຳວ່າຮອດພີ້ກໍດີແລ້ວວ່າ ມັນຈຶ່ງ ໂດຍ ບໍ່ໄດ້ເຈາະ. ແຕ່ວ່າດຶງມາມັນບໍ່ຮອດກໍຢູ່ນີ້ນີ້. ຕາມເບິ່ງອັນຢ້ານບໍ່ຮອດ. ບໍ່ຮອດແລ້ວນີ້ ເຮົາກໍຈື່ຢູ່ ມັນໃກ້ກໍໄຜ່ມື້ນະ. ແມ່ນແຫຼະ ຢ້ານບໍ່ຮອດ. ຮອດກໍດີ. ໂດຍ ແຕ່ວ່າທີແລກວ່າມັນສຽງແບບນີ້ໄດ້ ບໍ່ແມ່ນວ່າເຈົ້າອັນຢູ່ຈຸດນີ້ ແຕ່ວ່າມັນຢູ່ຈຸດນີ້ເນາະ ແຕ່ວ່າວິດຢູ່ ພໍດີວິດເສົາພໍດີນີ້ແຫຼະ. ໄດ້ຢູ່. ເລື່ອງວິດອັນວິດຢູ່ແລ້ວ. ແຕ່ວ່າແຄ່ເວລາ ເວົ້າງ່າຍ ອະນາຄົດຕໍ່ໄປຢາກເຮັດມີຕາໜ່າງແບບນີ້ນະເນາະ ຢ້ານວ່າມັນເຈາະເຂົ້າກັບເສົາເນາະ. ຢ້ານເຈາະກັບ ເສົາ ຢ້ານວ່າເຮືອນບໍ່ງາມລາວວ່າ ລາວວ່ານີ້ຊິດອກ ລາວທ້ວງໃນນີ້ຊິດອກ ບໍ່ໄດ້ທ້ວງຫຍັງດອກ. ບໍ່ໄດ້ທ້ວງຫຍັງ ຢ້ານເຮືອນບໍ່ງາມ. ຢ້ານວ່າເຮືອນບໍ່ງາມລາວ. ເລື່ອງເຈົ້າເຮັດຢູ່ກິນເຫຼົ້າແລ້ວ. ໂດຍ ໂດຍ ໂດຍ. ຊິໄລ່ລາວເອງ. ໂດຍ. ແຕ່ແດນນີ້ຢູ່ນີ້ ໄປນີ້ນີ້ ໄປລົງຫັ້ນນະ. ເອົາຊະເນາະ ໃຫ້ທາງຈຽງຄອຍເຮັດໄປ ພັກຜ່ອນເດີ. ໂດຍ. ເຮັດໄປນຳ ພັກຜ່ອນໄປນຳເນາະ. ໂດຍ. ເຮັດໃຫ້ມັນແລ້ວ ດີດຽວມັນບໍ່ໄດ້ແລ້ວໄດ໋ນີ້ນະ. ໂດຍ. ມັນຍາກຫຼາຍຊ້ຳ. ສາມມື້ຈັກແລ້ວຈັກບໍ່ລະ. ສາມມື້ສີ່ມື້ພຸ້ນແຫຼະ ເພື່ອຊິເບິດ ຄ່ອຍງັດໄປເລັກໆນ້ອຍໆນະ. ມັນຕ້ອງຂຸດ ມັນຕ້ອງຂຸດຫຼຸມໃຫຍ່ດີນະ. ໂດຍ. ເພາະວ່າມັນຕິດກັນເດ້ ເປັນຕິດກັນເນາະ. ໂດຍ. ເອົາເພື່ອຄວາມຊົວແລ້ວ ເຮົາຈັ່ງເອົາແມັດມາດຶງ. ໂດຍ. ເນາະ ແຕ່ວ່າຕາມບ່າວບຸນວ່າກັນ ຫຼຸມນີ້ແຫຼະນີ້ ແຕ່ວ່າໂຕນີ້ນີ້ບໍ່ແມ່ນ ໂຕນີ້ນີ້ ເພາະວ່າຕອນຊື້ນີ້ ເພາະວ່າສັງເກດວ່າມັນຕິດກໍໄຜ່. ຂ້ອຍວ່າບໍ່ແມ່ນແຫຼະນັ້ນນະ. ບໍ່ແມ່ນບໍ່? ໂດຍ. ຄັນບໍ່ແມ່ນກໍບໍ່ເປັນຫຍັງ ລາວວ່າຂໍແຕ່ວ່າດຶງ. ໂດຍ. ໃຫ້ມັນໄດ້ 16. ຕອນເຮົາດຶງຫັ້ນ ເຮົາປັກຫຼັກໃນນີ້ກໍ ບ່າວຊຽງກໍໄດ້ຖ່າຍຄລິບແລ້ວລະ. ເຮົາດຶງຫັ້ນເດ້ ເຮົາກໍປັກຫຼັກຫັ້ນ ແບບວ່າດິນມັນບ້ຽວເດ້. ມັນບ້ຽວໄປທາງພຸ້ນດິນ. ອັນນີ້ເຮົາກໍດຶງຈາກແດນນັ້ນນະມາ. ແມ່ນ. ຈາກໂຕເສົາກໍ ມື້ໃດຊິແທກເອົາລະ. ມື້ໃດນັ້ນກໍດຶງຈາກໂຕອັນນັ້ນນະ ມັນມີຫຼັກໂຕນັ້ນຢູ່ ດຶງຈາກຝັ່ງມັນມາ. ແຕ່ວ່າຫຼັກນີ້ເຮົາກໍຫາກະພັງເດ້ນີ້ ຫຼັກເອົາມາຈາກເຮືອນເກົ່າເຮົາ. ຫາກະພັງບໍ່? ແມ່ນ. ໂອ້ ອັນນີ້ເຈົ້າຫາກະພັງບໍ່ນີ້ນະ? ແມ່ນ ຫາກະພັງໃໝ່ແລ້ວ. ບໍ່? ຕອນພັງກັບບ່າວຊຽງຖ່າຍຄລິບແລ້ວເດ້. ບໍ່ຍາກດອກ ຄັນມັນແມ່ນກະ ມາແລ້ວເຮົາກໍຈັ່ງດຶງເອົາ ອັນນັ້ນ ລາວກໍບໍ່ໄດ້ວ່າຫຍັງດອກ ແຄ່ ໂດຍ ລາວວ່າບໍ່ງາມດິນ ບໍ່ງາມຊື່ໆຫັ້ນນະ. ແມ່ນ ແຕ່ວ່າເຈົ້າດຶງມາຮອດ ແທກເບິ່ງ ລາວວ່າຄັນດຶງມາຮອດໃສກະ 16 ແມັດ ຢູ່ໃສກໍຢູ່ຫັ້ນລາວວ່າ. ໂດຍ. ຮອດພຸ້ນກໍແມ່ນລາວ ຂອງເຈົ້າ ລາວບໍ່ໄດ້ວ່າດິນຫັ້ນຢູ່ນີ້ດອກເນາະ ແຕ່ວ່າອັນນີ້ລາວມາທວງ ຄືວ່າເຈາະຫັ້ນນະ ລາວ ຄວາມໝາຍລາວ. ມື້ອື່ນບໍ່ ມື້ອື່ນຊິແທກໃຫ້ລາວເບິ່ງກ່ອນ. ອື່ນກໍໄດ້ ຢ້ານແບບທີມງານອ້າຍກັບໝົດແລ້ວກະມັນຍາກ. ກະບໍ່ ຄຳເຮົາຮູ້ຈັກແລ້ວບໍ່ຍາກດອກບັດນີ້. ໂດຍ. ຄຳເຮົາດຶງມາອັນນັ້ນຮຽບຮ້ອຍແລ້ວ. ກໍຖືວ່າໃນໃຈຂ້ອຍຫັ້ນ ຂ້ອຍວ່າກັນໃນຫຼັກນັ້ນແຫຼະ. ຕອນເຮົາແທກ ເຮົາກໍປັກຫຼັກໃນຫັ້ນ. ແບບດິນມັນບ້ຽວທາງພຸ້ນເດ້. ທາງແຈພຸ້ນ ແບບບ່ອນຂຸມບອມມັນຂຶ້ນໄປພຸ້ນ. ທາງນີ້ມັນກໍຂຶ້ນຄືກັນ. ນັ້ນແຫຼະ ຄຳວ່າມັນແມ່ນ ເຮົາກໍເຮັດ ໂດຍ ອັນນັ້ນໃໝ່ ບໍ່ຍາກດອກ. 16 ແມັດ ໄປຊະ ມີແຕ່ວ່າບຸນກໍຊິໄປຕໍ່ເດີ. ໂດຍ. ດຽວພໍ້ກັນໃໝ່ຕອນແລງເນາະ ເຮົາເນາະ. ໂດຍ. ໂດຍ ໂດຍ ໂດຍ. ສະບາຍດີ ໄປ ສະບາຍດີເນາະ. ດຽວໄປແລ້ວຈັ່ງດຶງໃໝ່. ໂດຍ. ຍາກດອກນີ້ກໍໄດ້ ເພາະວ່າມື້ອື່ນເພິ່ນຊິມາຍົກຍໍເສົາແລ້ວ ພີ່ນ້ອງເອີຍເນາະ. ໂດຍ. ໄປຊະ ພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີເນາະ. ພົບເຈີກັນໃໝ່ ມາເບິ່ງທາງອ້າຍຈຽງບຸກເບີກຕໍ່ໄຜ່ ໂດຍ ເນາະ ຈັກມື້ໃດຊິແລ້ວລາວວ່າເນາະ. ເອົາ ດຽວຈັ່ງໃດກໍຍັງວ່າກັນແລ້ວໃນມື້ນັ້ນເນາະ ມື້ອື່ນຍໍເສົາແລ້ວ ພີ່ນ້ອງເອີຍ. ໄປ ໄປແລ້ວ ສະບາຍດີເດີ ພີ່ນ້ອງເບິດທຸກຜູ້ທຸກຄົນເນາະ ຊຸມຟ້າຊຸມຝົນມາເດີນີ້.